ທັກທາຍສະບາຍດີເນາະ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຄນຄົນຫາກິນເນາະ. ມື້ນີ້ກໍບ່າວເຄນກໍຊິມາຕີເຜິ້ງເນາະ ພໍດີຄົນໃນບ້ານເພິ່ນເຫັນແລ້ວເພິ່ນເລີຍບອກນະທຸກຄົນ ຢູ່ແຄມໆນາບ່າວເຄນນີ້ເອງ ຮັງໃຫຍ່ເດີທຸກຄົນ. ເພິ່ນວ່າສອງຮັງ ແຕ່ວ່ານ້ຳຈັກຊິຈັ່ງໃດລະ ເຜິ້ງຍາມນີ້ກໍລະດູເດືອນ 7 ກໍວ່າໄດ້ເນາະທຸກຄົນ ເດືອນ 6 ຕໍ່ເດືອນ 7 ທຸກຄົນ ກະຊິປະມານນີ້ແຫຼະເນາະ ທີ່ມອງຢູ່ລາວໆແມັດໜຶ່ງໜ້າຈະໄດ້ນະ. ມັນກະບໍ່ສູງປານໃດດອກທຸກຄົນ ມັນຢູ່ຕົ້ນໄມ້ນ້ອຍ ເຫັນເດ້ ຢູ່ຕົ້ນກ້ວຍ ສອງຮັງນະທຸກຄົນ. ໄປ ເຮົາອອກໄປເຮັດຄຸກກັນ ຫາເຄືອດອກນະ ບໍ່ແມ່ນວ່າໄມ້ດອກ. ຫາຍາກເດ້ ສ່ຳໃດສ່ຳໜຶ່ງເຄືອດອກເດ້ ແກງອອກໄປນອກເນາະ. ຝົນກໍພໍຝົນທຸກຄົນເອີຍ ຝົນກໍຊິຕົກພໍຝົນ ເພາະວ່າເພິ່ນເຫງົາມາຫຼາຍມື້. ແຕ່ວ່າລະດູສຸດທ້າຍ ວິດເດືອນນີ້ກໍແລ້ວ ບໍ່ໄດ້ເອົາແລ້ວ ຄັນເອົາກໍແມ່ນຖືກແຕ່ໂຕຫ້າງນະ. ເອົາກະບໍ່ຕ້ອງຢານີ້ຫັ້ນ ງາມດີລູກ ມັນຢານີ້ບໍ່? ລູກອ່ອນໆເລີຍ ເຕັມ ເຕັມໜ້ອຍ. ໂອ້ ຍັງມີຢູ່. ຈຸ່ມເຂົ້າມາ ເອົາ ເຫັນບໍ່ເພື່ອນ? ເອົາຫຍັງບາດນີ້? ໃບໄມ້ ຕັດຫຍ້າ. ໂຕຂອງມັນ ອັນນັ້ນຍັງ ໂອ້ຍ ຍັງມີກະ ຄືອັນນີ້ນະ ຈະຫຍິບບໍ່ຖືກ ນີ້ ໂອ້ຍ ຂອງເຮົາຫັ້ນນະ ໂຕວ່າ ຄັກເດ້. ນີ້ຄືເຄື່ອງໂຕນີ້ຄັກອີກ. ຂ້ອຍໄປເອົາຢູ່ເຂດບ້ານພູນີ້ ຫວ່າງເດືອນ 5 ນີ້ ທຽບແລ້ວຢູ່ຫັ້ນ ຈັກວ່າຢູ່ເບິດເດືອນ. ເບຣກລົດໄປຈົນອອກ ອອກຕຳຫີນ ເຕົາເກດແຖວຫັ້ນ. ກິນກໍກິນ. ໂອ້ຍ ມັນຊິອັດຄລິບເປັນຢູ່ບໍ່? ຫຼັງຈາກເຮົາເຮັດ ກໍຊິປະມານນີ້ແຫຼະເນາະທຸກຄົນ ເຮັດແລ້ວຮຽບຮ້ອຍ ກຽມຂຶ້ນຢ່າງດຽວ. ໄປລຸ້ນຫົວໜ້າກັນ ປຸກກ່ອນຂຶ້ນ ເພາະວ່າມັນຕ່ຳແດ່ນະ. ເຮົາປູກປຸບແລ້ວ ເຮົາຈະຄ່ອຍຂຶ້ນເລີຍນະທຸກຄົນ. ຫຼັງຈາກເຮົາຈູດພູເປັນທີ່ຮຽບຮ້ອຍ ທຸກຄົນ ເຮົາກຽມຂຶ້ນເລີ່ມ ບໍ່ສູງດອກ ຕ່ຳເອງ. ຕອນນີ້ເຮົາກໍຂຶ້ນມາຮອດຕົ້ນເປັນທີ່ຮຽບຮ້ອຍເນາະທຸກຄົນ. ມັນກໍລູກອ່ອນມັນຈະບໍ່ມີເນາະທຸກຄົນ ເພາະວ່າລະດູນີ້ຫາງເບິດເລີຍ. ນີ້ ເຫຼືອແຕ່ຫົວໜາມ ກະຊິບໍ່ຫຼວງບໍ່ຫຼາຍປານໃດເນາະ ພໍໄດ້ກິນທຸກຄົນ. ລູກອ່ອນຫາງເບິດ. ວ້າຍ ເສຍດາຍເດ້. ຕອນນີ້ເຮົາກໍເອົາແລ້ວຮຽບຮ້ອຍເນາະທຸກຄົນ. ຈະໄດ້ນ້ຳບໍ່ຫຼາຍປານໃດເນາະທຸກຄົນ ກະຊິໄດ້ຢູ່ຄືລະຫວ່າງ 2 ຫາ 3 ໂລເນາະ. ກໍຈະປະມານນີ້ແຫຼະທຸກຄົນ. ດຽວໄປລົງບາດນີ້ ເບິດຄັກທຸກຄົນເລີຍ. ລູກອ່ອນບໍ່ມີ ຫ້າງ ເຫຼືອແຕ່ນ້ຳທຸກຄົນ. ນ້ຳກໍແທບຊິບໍ່ເຫຼືອເນາະ. ໄປ ລູກອ່ອນບໍ່ເຫຼືອພໍດີ ລູກອ່ອນແກ່ເບິດລະດູນີ້. ໄດ້ທັງນັ້ນແຫຼະ ເທອອກທາງໜ້ອຍ ເອົາທາງໜ້ອຍຂຶ້ນຕໍ່ທາງທີສອງ. ໄປ ເບິ່ງຫົວນ້ຳກັນ. ນ້ຳກໍງາມຢູ່ ແຕ່ຊິບໍ່ຫຼາຍປານໃດ ເພາະວ່າມັນດູດກິນນ້ຳແຫຼະ. ປົກກະຕິມັນຊິອັດຄາໄວ້ເລີຍ. ໄປ ເຕະເລີຍ. ພ້ອມກັນເລີຍ. ເຮົາກໍຈະຫັກໄມ້ເຮັດກຸບຄືເກົ່າເນາະ ເພາະວ່າເຮົາເຮັດສັ້ນເກີນໄປນະທຸກຄົນ ມັນເບິດກ່ອນ ແລ້ວກະພໍດີກັບໄລຍະເວລາກັບບ່າວເຄນເອົາ ກໍພໍດີກຸບກໍເບິດເນາະ. ນີ້ຄືຮັງທີສອງເນາະທຸກຄົນ ກະໃຫຍ່ບໍ່ຫຼຸດລື່ນກັນປານໃດເນາະ ກະຊິປະມານສ່ຳກັນຫັ້ນແຫຼະທຸກຄົນ ກະ ແຕ່ວ່ານ້ຳນີ້ຈັກຊິມີບໍ່ມີເນາະ ແຕ່ວ່າໂລງນີ້ອາດຈະຫ່າງຄືກັນທຸກຄົນ. ໄປ ລໍເບິ່ງນຳກັນ. ກົກດອກໄມ້ ກົກກ້ວຍໄມ້ນີ້ທຸກຄົນ ມັນບໍ່ງາມ ຈັກແມ່ນຫຍັງເຮັດມັນ ໜ້າຈະບົ້ງ. ກຽມໄມ້ດອກເຮັດຄຸບກັນເລີຍເນາະທຸກຄົນ. ທີມງານເຮົາລາວກໍຫາໄວ້ຖ້າແລ້ວເນາະ ທີ່ຜູ້ລາວພາມາເອົາເຜິ້ງຫັ້ນນະທຸກຄົນ. ໃກ້ນາຍພານ ນານາຍພານຊື່ໆເນາະ ແຕ່ວ່າພານບໍ່ເຫັນທຸກຄົນ. ກະບໍ່ແມ່ນນາທາງເມຍດອກທຸກຄົນ ມັນນາທາງນາບ່າວເຄນເອງ ເພາະວ່າບ່າວເຄນກໍເພິ່ງມີເວລາມາເນາະທຸກຄົນ ກະເຮົາກໍຈະບໍ່ເຫັນເນາະ ໄກຊື່ໆ. ເອົາອີກກໍໄດ້ໄມ້ດອກ. ມາເຄືອກຂ້ຽນກັນເລີຍທຸກຄົນ. ຖ້າເຮົາບໍ່ຂ້ຽນມັນກໍຈະແຕກ ແລ້ວກໍຈູດຍາກທຸກຄົນ. ແຕ່ນີ້ກໍຍັງທີ່ວ່າ ຄັ້ງທີ່ແລ້ວແຕ່ກໍຍັງຈູດຍາກພໍສົມຄວນ ເພາະວ່າເຮົາບໍ່ໄດ້ຖືຢາງທຸກຄົນ. ເອີ ພໍແລ້ວ ຂ້ຽນນີ້ໄດ້. ມາຫໍ່ໃບຕອງກັນເລີຍທຸກຄົນ. ຕອນນີ້ກໍ ໂອ້ ຟ້າຝົນກໍພໍຝົນເລີຍ ມືດເບິດທີບເລີຍ. ຈັກຊິເອົາແລ້ວຢູ່ບໍ່ທຸກຄົນເອີຍ ແບບຄ້າຍໆຢູ່ໄປໂນນດິນຊາຍແຫຼະທຸກຄົນ. ຕໍ່ກັນຮັງທີສອງທຸກຄົນ. ກຳລັງຈູດຄຸບເນາະ ຖ້າຄຸບ ລໍຄຸບຕິດກໍຈະຂາວທຸກຄົນ. ດຽວເຮົາຄ່ອຍຂຶ້ນ. ໂອ້ ກໍບໍ່ສູງປານໃດດອກ ລື່ນກັນໜ້ອຍໜຶ່ງຄວາມສູງທຸກຄົນ. ດຽວມາລຸ້ນກັນວ່າຈະມີລູກຫຼືວ່າບໍ່ມີ ກໍຖ້າເບິ່ງຢູ່ເທິງທຸກຄົນ ລຸ້ນພ້ອມກັນ. ຫຼັງຈາກເຮົາຂຶ້ນມາຫໍ່ກົກເນາະທຸກຄົນ ຈະປະມານນັ້ນແຫຼະ. ຮັງບັກໃຫຍ່ມັນເລີຍ. ບໍ່ເຂົ້າມາກໍໄດ້ ມີຫຍັງດອກ ຂ້ອຍຢືນຖ່າຍຄລິບຊື່. ກໍຈະປະມານນີ້ທຸກຄົນ. ນ້ຳດ່າງເຮົາຕັດລົງກ່ອນເນາະທຸກຄົນ ເພາະວ່າແມ່ເພິ່ນວົນຫຼາຍ ເພາະຄວາມເຮົາ ຄຸບເຮົາມັນກໍບໍ່ຢາກໄດ້ເລື່ອງປານໃດ. ຫົວນ້ຳສອງກ້ອນເນາະທຸກຄົນ. ໄປ ດຽວນາຍພານຂໍໂຕປາດຫົວນ້ຳກ່ອນສັກຄາວທຸກຄົນ. ດຽວເຈີກັນຢູ່ຂ້າງລ່າງ ໄປເບິ່ງນຳກັນເນາະວ່າຈະໄດ້ໜ້ອຍຫຼືຫຼາຍ. ທີ່ຮຽບຮ້ອຍເນາະທຸກຄົນ. ຫຼັງຈາກເຮົາຕັດຫົວນ້ຳແລ້ວ ກໍຈະປະມານນີ້ແຫຼະ ເຫຼືອແຕ່ແມ່. ໄປ ລົງທຸກຄົນ ລູກອ່ອນພຸ້ນ ຜ່ານຖິ້ມລົງດ່າງ. ນີ້ ປາດລົງເລີຍ ເພາະວ່າແມ່ເພິ່ນຕອມເນາະທຸກຄົນ. ເພາະວ່າຄຸບເຮົາມັນບໍ່ໄດ້ ຕ້ອງເອົາໂຕເອງໃຫ້ມັນລອດກ່ອນ ເຮົາຈະຄ່ອຍວ່າກັນຕອນລົງໄວ້ທີ່ຫົວນ້ຳເນາະທຸກຄົນ. ໃສ່ຖັງເພິ່ນ ປາດລົງບໍ່ໄດ້ເດ້. ຫຼັງຈາກເຮົາລົງມາເປັນທີ່ຮຽບຮ້ອຍເນາະທຸກຄົນ ກໍຊິໄດ້ຫຼາຍເຕີບຢູ່. ຈະມີລູກອ່ອນແດ່ ຄືຮັງແລກນີ້ແກ່ ທຸກຄົນ. ໄປ ເຈີກັນຢູ່ຖຽງພຸ້ນລະ ສະຫຼຸບກັນວ່າຈະໄດ້ຈັກຂວດ ຈັກຂວດ ຫຼືຈັກໂລເທົ່ານັ້ນລະ. ກະຍັງພໍໄດ້ກິນຢູ່ ກ່ອນເອີຍ ແມ່ມັນນຳມາ. ຮັງທີສອງນີ້ຖືວ່າກັນດານພໍສົມຄວນທຸກຄົນນີ້. ຂະໜາດບ່າວເຄນຍ່າງອອກມາຮອດແຄມໄຮ່ນາແລ້ວເດ້. ພຸ້ນນະ ແມ່ໄລ່ນຳຫຼັງ ບຸນບັນ ບຸນບັນເລີຍທຸກຄົນ. ເຮົາຈົນຢູ່ໂອເຄນນັ້ນບໍ່ໄດ້ວ່າຊັ້ນຊະ ຈົນເຮົາໄດ້ຍ່າງພາກັນອອກມາເນາະ. ທີແລກວ່າບ່າວເຄນວ່າຈະຖ່າຍໃຫ້ເບິ່ງຢູ່ໃນໆເລີຍເນາະ ເພາະຄຸບນາຍພານເອງມັນກໍບໍ່ຢາກຄວນປານໃດນະທຸກຄົນ. ຫຼັງທີສອງ ເພາະວ່າມັນກໍບໍ່ໂທດໃຜໄດ້ ໂທດໃຫ້ພານເອງແຫຼະ. ເຮັດຄຸບບໍ່ດີເນາະທຸກຄົນ ກະຈັກອັນນັ້ນແດ່ທຸກຄົນ ເດັກດື້ວ່າຊັ້ນຊະ. ມັນບໍ່ເມົາຄວັນເນາະ ຖ້າເຮົາລົມຄວັນໄດ້ຄັກໆ ຄັກໆ ມັນກໍຈະບໍ່ປານນີ້ດອກທຸກຄົນ. ພໍດີມີງານຕີເຜິ້ງເນາະທຸກຄົນ ກໍເລີຍໄປຕີເຜິ້ງກ່ອນເນາະ. ຢ້ານເປັນມື້ອື່ນພຸ້ນແຫຼະທຸກຄົນ ຈັ່ງຊິໄດ້ມາຊ່ອຍລາວເນາະ. ກະມີມາຊ່ອຍຫວ່ານເຂົ້າເນາະທຸກຄົນ ກະບ່າວສັນຍາ ຖິ່ນເມືອງຊົນເນາະທຸກຄົນ. ຢ້ານບ່າວເຄນເອງ ຢາກເປັນມື້ອື່ນແລ້ວທຸກຄົນ ມື້ນີ້ຄືຊິບໍ່ໄດ້ຊ່ອຍລາວແລ້ວລະ. ມັນກະຄ່ຳແດ່ລະ 5 ໂມງໄດ້ເນາະທຸກຄົນ 5 ໂມງ 5 6 ໂມງ. ມີແຕ່ຜູ້ຊ່ອຍບ່າວສັນຍາກັບບ່າວຕ້ອມເນາະທຸກຄົນ ສອງຄົນ. ຫຼາຍແຮງເດີທຸກຄົນ ກໍຖືວ່າສົມຄວນ. ຍັງອ່ອນຕົວນະ ນີ້ຮັງແລກນີ້ແກ່ທຸກຄົນ. ຫຼັງຈາກເຮົາແບ່ງກັນເປັນທີ່ຮຽບຮ້ອຍເນາະ ເອົາແບ່ງກັນຄົນລະຮັງໂລດວ່າທຸກຄົນ. ເພິ່ນຈະໃຫ້ບ່າວເຄນຫຼາຍກວ່າເນາະທຸກຄົນ ທຸກຄົນ ເພິ່ນຈະໃຫ້ເຮົາຫຼາຍກວ່າ ເລື່ອນຢູ່ປະມານໂລພຸ້ນລະທຸກຄົນ ປະມານໂລກວ່າເນາະ. ເພິ່ນແບ່ງເອົານຳແຕ່ລູກອ່ອນມັນເນາະ ລູກອີກຮັງແລກຫັ້ນ ບ່າວເຄນຈະບໍ່ເອົາລູກມັນທຸກຄົນ ມັນຢາກແກ່ເນາະ ກໍຈະໃຫ້ເພິ່ນເອົາເມືອເລີຍທຸກຄົນ. ໄປ ເຈີກັນຢູ່ຖຽງ ເຮົາກໍຈະເມືອແລ້ວທຸກຄົນ ຂີ່ລົດເມືອຖຽງຖາວອນແລ້ວທຸກຄົນ ຖຽງຜູ້ຊົມເນາະ. ວ່າບ່າວເຄນກໍຂີ່ລົດລົງມາເອົາຢູ່ຫົວນານີ້ເອງ ກໍບໍ່ກວ້າງບໍ່ໄກດອກເນາະ. ນີ້ກໍຄ່ຳແລ້ວທຸກຄົນ ເພື່ອຈະບ່າວເຄນຈະເມືອຮອດບ້ານຂອງເມຍວ່າຊັ້ນຊະ ຄືບ້ານດ່ານນາເລົາເນາະ. ເພື່ອເມືອຮອດກໍຈະຄ່ຳເຕີບແລ້ວທຸກຄົນ ເປັນຫຍັງເນາະ. ໂອ້ຍ ຂາຍເລີຍດອກ ນີ້ກໍຂາຍເລີຍ. ຈະປະມານນີ້ເນາະທຸກຄົນ ມາຮອດຖຽງ ນີ້ຄືຮັງທີສອງເນາະ ເຮົາແບ່ງກັນຄົນລະຮັງ ຊິໄດ້ຢູ່ປະມານ 4 ໂລເສດໆນີ້ແຫຼະ ຫຼືວ່າ 5 ໂລເນາະທຸກຄົນ. ລູກອ່ອນແບ່ງກັນແລ້ວຈະເຫຼືອປະມານນີ້ແຫຼະ. FC ເຂົາເບິ່ງ ງາມອີ່ຫຼີ ພໍດີກິນກັບເຂົ້າ. ຫຼານນ້ອຍທຸກຄົນ ນີ້ຊິຫາຍ. ແມ່ ແມ່ ມຶງໄດ້ ໜາວໃດ ຄຸນມັນກິນແລ້ວ ຄຸນ ນັ້ນກິນພັນນັ້ນ ຄຸນ ເອີຍ ມາຫຍັງ ຍັງຄຸນ. ໜຽວໆເລີຍເນາະ ຊິເນາະ ໄຂ່ມຸກເນາະ. ໂດນໃສ່ ລະບາຍໄດ້ຈິງເດີ ມຶງໄອເດີ ໄມ່ໄອດອກ ໄມ່ໄອດອກ ຍັງຈະວ່າບໍ່ໄອ ໄມ່ ບໍ່ໄອ ນັ້ນ. ພີ່ນ້ອງ. ມາພີ້ ສະບາຍດີ FC ເບິ່ງ ໄດ້ແລ້ວໄຂ່ມຸກ ນານ ທຸກຄົນ ສະບາຍດີ FC ແດ່ ໄຂ່ມຸກ ເປັນບໍ່? ສະບາຍດີເບິ່ງ ນີ້ຫັນຫຼັງໃສ່ຊ້ຳ ມຶງບໍ່ໄດ້ກິນນົມແຫຼະບາດນີ້ ພຸ້ນ ດື້ຂະໜາດທຸກຄົນ. ບາງຄັ້ງສະບາຍດີ FC ຄືບໍ່ອັນນັ້ນນະ ຄືບໍ່ປາກ ຮະ ຄືມາເອົາບໍ່ປາກ. ເຈົ້າຊິເຫັນແມ່ມັນບໍ່ຈັກ ເຈົ້າຊິເຫັນແມ່ມັນ ແມ່ມີປາ ແມ່ມັນໄປ. ທຸກຄົນກໍຈະປະມານ 6 ໂມງກວ່າໆເນາະ ບ່າວເຄນກໍຈະໄດ້ກັບບ້ານແລ້ວ ເພາະວ່າມັນກໍຄ່ຳນີ້ນະ ເພື່ອເຮົາຮອດກໍມືດພໍດີ ເພື່ອບັນດານາເລົາເຮົາພຸ້ນແຫຼະ ບ້ານເມຍ. ປັ່ນນ້ຳເຜິ້ງແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກໍຊິໄດ້ຢູ່ຄືປະມານ 7 ໂລເນາະ ລວມໆແລ້ວທີ່ບ່າວເຄນເອົາມາເນາະ. ກໍມື້ນີ້ກໍບໍ່ມີຫຍັງຫຼາຍ ກໍບ່າວເຄນກໍຈະຂໍຕົວລາໄປກ່ອນເນາະທຸກຄົນ. ເຈີກັນຄລິບໜ້າເນາະທຸກຄົນເນາະ. ສະບາຍດີ.